ເອົາ ຖືວ່າຮອດຮຽບຮ້ອຍພີ່ນ້ອງເອີຍ. ດຽວເຮົາກັບສີສຸກຊິພາຖ່າຍໃຫ້ເບິ່ງພີ່ນ້ອງເອີຍ. ຖືວ່າຫ້າງນີ້ຖືວ່າມີຄົບພີ່ນ້ອງ ທຸກສິນຄ້າທຸກປະເພດເລີຍ. ຖືວ່າເປັນຫ້າງໃຫຍ່ທີ່ແບບສຳລັບເມືອງຈູເມັນນີ້ພີ່ນ້ອງເອີຍ ປະເທດຣັດເຊຍນີ້. ສຳລັບເມືອງນີ້ພີ່ນ້ອງເອີຍ ເຮົາກໍຊິພາພີ່ນ້ອງເລາະເບິ່ງ ຖືວ່າກັບສີສຸກມື້ນີ້ນີ້ ຖືວ່າເບິ່ງແຕ່ສະຖານທີ່ຈອດລົດນີ້ລະພີ່ນ້ອງ. ນີ້ສິນຄ້າ ຊິມີສິນຄ້າຫຼາກຫຼາຍແນວພີ່ນ້ອງຢູ່ໃນນີ້. ດຽວເຮົາຊິພາຖ່າຍ ແລ້ວກະພາສີສຸກຊື້ໂທລະສັບໃໝ່ພີ່ນ້ອງເອີຍ ມື້ນີ້ນະ ເບິ່ງເພິ່ນຊິໄດ້ບໍ່. ເອົາ ພີ່ນ້ອງເອີຍ ໂອ້ ຄົນຄືວ່າຫຼາຍເນາະ ຢູ່ພີ້ເນາະ. ອາກາດກໍພໍໃຊ້ໄດ້ຢູ່ເດ້ພີ່ນ້ອງ ມື້ນີ້ນະ. ນີ້ກໍເປັນສະຖານທີ່ບ່ອນທີ່ສູບຢາ ວ່າສູບມົ້ວຊົ່ວບໍ່ໄດ້ເດ້ຢູ່ຣັດເຊຍ. ໜາວເນາະ. ອໍ ເຂົ້າມາໃນລະໄຄແດ່ ໂອ້ ໜາວເກີນໄປ. ເນາະ ດຽວພີ່ນ້ອງ ປ້າ ຄົນເນາະ ຫຼາຍແທ້ຫຼາຍວ່າ. ຫ້າງໃຫຍ່ພີ່ນ້ອງ ໃຫຍ່ອີ່ຫຼີຫ້າງນີ້ນະ. ເອົາ ດຽວເຮົາຊິຖ່າຍໃຫ້ເບິ່ງເດີ ດຽວຮອດຈັງຫວະລະເຂົ້າໄປໃນເບິ່ງໂທລະສັບເຄື່ອງໃຊ້ ສອຍ. ປ້າ ຄົນຣັດເຊຍແທ້ໆເລີຍເດ. ສີສຸກຈ້ອງຕາຂະໜາດພີ່ນ້ອງ ເບິ່ງລາຄາເດີ ເບິ່ງລາຄາ ເດີນແຕ່ແນວ 60,000 60,000 ຊ້ຳ 70,000 ພຸ້ນເລີຍ. ປ້າ ຕົວນີ້ແມ່ນຫຍັງ 16 ຫຍັງນະ? ອ້າວ ຕົວນີ້ຄືເທົ່າໃດຊະ? 226 ກິກ. ຕົວນີ້ນີ້ມັນຫຼຸດຕົວນີ້ອີກ. ປ້າ ຕົວນີ້ຊັ້ນ 16 ອີ່ຫຍັງອັນນີ້? 250 ມັນຫຼາຍເດ້ຕົວນີ້ 200 ອັນນັ້ນ 100 ກວ່າ. ຕົວນີ້ຊັ້ນຄື 200 ປາຍ ຕົວນີ້. ພີ່ນ້ອງເບິ່ງ ສີສຸກຊິເລືອກ ເດ້ ຕົວນີ້ເດ້ ບລັອກສີເຫຼືອງນີ້ເດ້. ເບິ່ງຢູ່ພີ້ຊິເທົ່າໃດ? ປ້າ ພີ່ນ້ອງ 100,000 ເດີພີ່ນ້ອງ ຢູ່ພີ້ນະ 135,000. ຕົວນີ້ຂອງແທ້ນະ ແພງສຸດແລ້ວ ອັນໂປຣແມັກ. ໂປຣແມັກອະ ຕົວນັ້ນ ຈັກເທົ່າໃດລ້ານ ບໍ່ຮູ້ເລີຍ ອັນນີ້ໄລ່ບອກ 150,000 40-50 ລ້ານ ຄວາມງາມພີ່ນ້ອງເອີຍ ເຫັນຫຍັງກໍຢາກໄດ້ໄປເບິດພີ່ນ້ອງເອີຍ. ມີແຕ່ອັນງາມໆ ຂອງງາມໆ ຂອງດີໆ ໝົດພີ່ນ້ອງ. ຄວາມຢາກໄດ້ນີ້ບໍ່ມີເງິນຊື້ເລີຍ. ເຫັນຫຍັງກໍຢາກໄດ້ເນາະ. ຫາກມື້ນີ້ຕ້ອງໃຫ້ໄດ້ພີ່ນ້ອງ ມື້ນີ້ຕ້ອງໃຫ້ໄດ້. ຕົວນີ້ບໍ່ມີໄອໂຟນຕິ ຕົວນີ້ ຊຳຊຸງ ຮ້ານຊຳຊຸງ ນີ້ ນີ້ຊຳຊຸງຕົວຂອງແທ້ນະ ແພງສຸດເລີຍ ຕົວນີ້ແສນປາຍຄືກັນ ສ່ຳກັບໄອໂຟນຫັ້ນນະ 30 ປາຍລ້ານ. ອໍ ປາດຕຸ້ຍໆເນາະ ຄັກເລີຍ ຄັກເລີຍ. ເດ້ ປານິນບ້ານເຮົານີ້ ປານິນລະບໍ່ ເອົາມາໂຊຊື່ໆຕິນີ້ ປານິນ. ໂອ້ ມັນກໍເອົາໄປຂາຍຫັ້ນແຫຼະ ເຮົາກໍຢາກຊື້ເດ້ ປາປາກປາຫຍັງ ແຕ່ວ່າຖືກປະສົມພັນຫຼາຍແລ້ວ ມັນກໍເລີຍວ່າງາມເນາະ. ປາສູດ ປາສູດກໍມີ ປາຫຍັງກໍ ປາຄາລາຊະ ປາຫຍັງກໍ ປາອັນກັດເກັ່ງໆ ແຂ້ວມັນໂຫດນະ. ປານິນລະບໍ່ຫັ້ນນະເນາະ ອັນນີ້ປາກາ ຕຶງເບັດຕະຫຼອດໄດ້. ເອົາ ພີ່ນ້ອງເລາະເບິ່ງເມື່ອຍເດ້. ອັນນັ້ນແມ່ນສະຕາຄອນ ເຫັນຫຍັງກໍຢາກໄດ້ເນາະ ເພິ່ນມີແຕ່ອັນຄັກໆເນາະ. ເອົາ ລອງຂຶ້ນຊັ້ນສອງເບິ່ງພີ່ນ້ອງ ເບິ່ງໄປເບິ່ງເຖິງຫຼາຍໆຮ້ານເນາະ ລະຈັ່ງໄດ້. ຕອນນີ້ພວກເຮົາມີເງິນຢູ່ 60,000 ພີ່ນ້ອງ 60,000 ຢາກໄດ້ໂທລະສັບປະມານໄອໂຟນ 14 ຫຼື 15 ນີ້ແຫຼະພີ່ນ້ອງ. ແຕ່ວ່າ 16 17 ຫັ້ນວ່າໄປບໍ່ເຖິງລະ ໄວ້ໃຫ້ໂຊກໃຫ້ໝານລ່ຳລວຍກ່ອນ ຈັ່ງຊິໄດ້ພີ່ນ້ອງເອີຍ. ຕອນນີ້ຊື້ຫຍັງພໍໄດ້ໃຊ້ໄດ້ຖ່າຍຄລິບໃຫ້ພີ່ນ້ອງໄດ້ຮັບຊົມ ລະກະຈະຊິຊື້ໄປກ່ອນພີ່ນ້ອງເອີຍ. ພີ່ນ້ອງ ເບິ່ງບ້ານເພິ່ນວ່າໜາວສ່ຳໃດພີ່ນ້ອງເອີຍ. ເບິ່ງເຄື່ອງໂຕໃດກໍປານຜ້າຫົ່ມອີໂຕໂຕ້ ສ່ຳຜ້າຫົ່ມນວມບ້ານເຮົາເນາະ. ພໍຊິໄດ້ກັນລົບ 10 ລົບ 20 ອົງສາແລ້ວ. ບ້ານເພິ່ນນຸ່ງໄດ້ແຕ່ແນວນີ້ເດ້ພີ່ນ້ອງເອີຍ ຣັດເຊຍນະ. ພຸ້ນນະ ເບິ່ງພື້ນໃດກໍສ່ຳຜ້າຫົ່ມອີໂຕໂຕ້ນີ້. ມັກອັນງາມແດ່ ກໍລາຄາກໍປະມານຫົກເຈັດແສນ ຫົກເຈັດແສນບ້ານເຮົາພີ່ນ້ອງ ຫົກເຈັດແສນກີບ 2,299 ຮູເບິນ. ຊິພາເລາະພີ່ນ້ອງເອີຍ. ເອົາວະ 900 ເດ້ນະ ປະມານ 300,000 ກີບ ປະມານ 300,000 ກີບ. ມັກໄປເລາະກໍເອົາໂລດແຫຼະ ແບຣນຮ້ານເລີຍເດ້ນີ້ ນີ້ເປັນແບຣນຂອງຍີ່ຫໍ້ເລີຍ ວ່າຮ້ານນີ້ມີແຕ່ແບຣນອັນນີ້ເລີຍ ຂາຍແຕ່ລຸ້ນດຽວກັນເລີຍນະ. ພີ່ນ້ອງເອີຍ ປ່ວນນະ ເຈົ້າຂອງຮ້ານນະ ຜູ້ນ້ອຍໆ ລະມາພະນັກງານ ຈະໄດ້ເອົາຄັນໄດມາໃສ່. ຢ່າສຸໄປປ່ວນເພິ່ນຫຼາຍ ບໍ່ເອົາກໍໄດ້ ບໍ່ມີເງິນຊື້ກໍປ່ວນພະນັກງານຂາຍເພິ່ນ. ໂອ້ຍ ເຮັດຈັ່ງໃດ? ບໍ່ ແບບໃສ່ໄປຢູ່ບ້ານເຮົາຄັກເດ້ນີ້ ໃສ່ໄປລ້ຽງງົວລ້ຽງຄວາຍເນາະ. ແຕ່ວ່າລາຄາກໍບໍ່ແພງພີ່ນ້ອງ ເພິ່ນວ່າພໍຈັບຈອງໄດ້. ປີກາຍນີ້ມາເຫັນລະ ປີກາຍນີ້ລ້ານປາຍ ຄື 4,000 ປີນີ້ມາເຫຼືອແຕ່ພັນດຽວ ເພາະວ່າມັນເປັນແບຣນຮ້ານເພິ່ນເລີຍ ເພາະວ່າຮ້ານນີ້ຖືວ່າຂາຍແຕ່ແບຣນຂອງເພິ່ນເອງເລີຍ. ອັນນັ້ນຫວາ ເພິ່ນໄປຊອກໃຫ້ຢູ່ຫວາດຽວນີ້ ໄປຊອກໃຫ້ແລ້ວ ຢາກໄດ້ເທົ່າໃດ? 43 ເບີ 43 ບໍ່ມີ ບໍ່ມີກໍຊິໄດ້ເອົາເບີນີ້ມາໃສ່ ບໍ່ໄດ້ກໍຊິເອົາ ເອົາໄປໄວ້ເນາະ. ເອົາໄວ້ໄປ ເອົາໄວ້ ບາງເທື່ອຖືວ່າໄປລົມຜູ້ສາວ ເຂົາວ່າຖືກຜູ້ສາວມີນ້ອງຊາຍນີ້ໃຫ້ເລີຍເດ້. ໂອ້ ມອບໃຫ້ເລີຍ ຂອງຂວັນ. ຊອກຢູ່ ບໍ່ແມ່ນແຕ່ເຮົາມາພີ່ນ້ອງເອີຍ ຄົນບ້ານເພິ່ນກໍມາຄືກັນ ມາຊື້ເຄື່ອງ ຄົນຫຼາຍມື້ນີ້ນະ. ຫຼັກການຊື້ເຄື່ອງຢູ່ຣັດເຊຍພີ່ນ້ອງ ຖ້າເຮົາ ຍາມນີ້ເປັນຍາມໜາວຊີ້ ເຮົາມາຊື້ເຄື່ອງລະດູແລ້ງນີ້ຈະຖືກທີ່ສຸດເລີຍ ຈະຫຼຸດລົງເປັນເຄິ່ງ ຫຼືວ່າກາຍເຄິ່ງ. ເຄີຍເຫັນລະ ເຄີຍເຫັນລາຄາລະ. ເຄີຍວ່າເຮົາຕິດລາຄາທັບ ທັບກັນສອງສາມອັນ ລາຄາ ເດ້ ເດ້ ລາຄາຍາມລະດູຮ້ອນນະນີ້ 3,000 3,299 ດຽວນີ້ເຫຼືອ ລົດ 69 ເປີເຊັນ ເຫຼືອ 900 ເຫຼືອພັນດຽວ 99 ນີ້ ອັນນີ້ແຫຼະ ຄັກ ເກີບບໍ່ແມ່ນເກີບແຕ່ຕາຍນີ້ພີ່ນ້ອງ ຂອງແທ້. ອໍ ງາມຂະໜາດ ສີແຈ່ມໆເລີຍ ຊິຫຼໍ່ປານນີ້ແຫຼະເນາະ. ປະດັບປະດາພີ່ນ້ອງເອີຍ ໃນຊ່ວງໃກ້ຈະປີໃໝ່ ແລ້ວກໍບຸນຄຣິດສະມາດເຂົາເຈົ້າພີ່ນ້ອງເອີຍ ຊາວຊາດຣັດເຊຍ ກໍຈະເຮັດຈັ່ງຊີ້ລະພີ່ນ້ອງ. ນີ້ຄືຫ້າງບ້ານເພິ່ນພີ່ນ້ອງເອີຍ. ດຽວນີ້ເຮົາຊື້ເຄື່ອງໄດ້ເກີບພີ່ນ້ອງ ເຮົາໄປຊື້ເກີບໄດ້ສອງຄູ່ຊະ ເພາະວ່າຕອນແລງຫັ້ນເຮົາມາແລ້ວລາຄາມັນແພງ ເງິນບໍ່ຮອດ. ແລ້ວເທື່ອນີ້ລະພໍດີມີເງິນແດ່ ແລ້ວກະຊິຊື້ເອົາ ພໍດີຊື້ແລ້ວຊະວ່າຊື້ສອງຄູ່ຊະ ເພາະວ່າເບີໂຕເອງໃສ່ລະແມ່ນ 43 ແລ້ວມັນຊ້ຳບໍ່ມີເບີ 43 ມີແຕ່ 42 ກັບ 44 ເລີຍ ກໍເອົາສອງຄູ່ເລີຍຊະ ໄດ້ຊື້ແລ້ວກໍພໍພີ່ນ້ອງເອີຍ. ນີ້ກໍຄືບ້ານເພິ່ນພີ່ນ້ອງເອີຍ ຣັດເຊຍ ວ່າດົນໆໄດ້ມາຫ້າງຫຼູຫຼາ ສຳລັບເມືອງນີ້ພີ່ນ້ອງເອີຍ ຖືວ່າສຸດຍອດແລ້ວເມືອງນີ້ ບ່ອນນີ້ນະ. ລົດໄຟ ໄປໃຫ້ລູກຫຼານນັ່ງຫຼິ້ນ. ໄປຊອກນັ່ງຊະ ສີສຸກ ບ່ອນນີ້ພີ້ແຫຼະເໝາະກັບເຮົານະ ຊອກ KFC ພີ້ ນີ້ ສັ່ງເອົາຢູ່ນີ້ ມີ ໜັກມີ ບ້ານເພິ່ນ ຣັດເຊຍພີ່ນ້ອງເອີຍ. ຮ້ານຈົນບໍ່ມີບ່ອນນັ່ງພີ່ນ້ອງ. ນັ່ງນີ້ແຫຼະ ນັ່ງເສົານີ້ແຫຼະ. ນີ້ໂຕນັ້ນກໍມີຢູ່ເດ້. ເອົາ ກັບສີສຸກຊິນັ່ງກິນເຂົ້າກ່ອນພີ່ນ້ອງ ເລາະຫຼາຍກໍເມື່ອຍ. ໄດ້ເກີບສອງຄູ່ກໍເວີນໃຫ້ເວີນວ່າເນາະ. ເປັນຈັ່ງໃດ ໂທລະສັບຫັ້ນຊິໄດ້ຢູ່ບໍ່? ບໍ່ຄືລະ ບໍ່ມີ 14 ເນາະ ຕົກລຸ້ນແລ້ວພີ່ນ້ອງເອີຍ ໄອໂຟນ. ເອົາ ພີ່ນ້ອງເອີຍ ມື້ນີ້ກໍບ່າວປິ່ງພາມານັ່ງ ຖືວ່າກິນ KFC ມານັ່ງຊົມວິວ ນັ່ງຊົມວິວກ່ອນພີ່ນ້ອງ. ຮ້ອນ ເມື່ອຍຫຼາຍ ຍ່າງເລາະກັບສີສຸກມື້ນີ້ນະ ຈົນເຕັມມື້ນີ້ພີ່ນ້ອງ ຄົນຫຼາຍແທ້ຫຼາຍວ່າ ຈົນຊິເປັນວິນລະຍ່າງນີ້. ໄດ້ເກີບສອງຄູ່ພີ່ນ້ອງ ເວີນໃຫ້ເວີນວ່າ ນີ້ ໄດ້ເກີບເພິ່ນນີ້ແຫຼະ. ຄົນຫຼາຍຂະໜາດເລີຍມື້ນີ້ ໂອ້ຍ ຄົນແທ້ຄົນວ່າພີ່ນ້ອງເອີຍ ແອອັດກັນເລີຍ. ຊິບໍ່ໄດ້ກິນແລ້ວບໍ່ຈັກ. ສັ່ງມັນຈັກ 2 ຊົ່ວໂມງບໍ່ຈັກ. ໄປ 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 ເມືອ ບໍ່ໄດ້ກິນແລ້ວ. ຄົນຫຼາຍກະດໍກະເດຍພີ່ນ້ອງເອີຍ ຕໍ່ແຖວຍາວປານຫາງວ່າວພຸ້ນ. ເສຍເວລາມາກິນເຂົ້າຢູ່ເຮືອນຊະ. ກັບມາກິນເຂົ້າເຈົ້າກັບອັນຂົ້ວຜັກຄືເກົ່າແຫຼະພີ່ນ້ອງເອີຍ. ຈະໄປກິນ KFC ນີ້ຄືຊິຍາກແຫຼະ ຄົນຫຼາຍອີ່ຫຼີ. ເອົາ ຂອບໃຈພີ່ນ້ອງທີ່ຕິດຕາມເຮົາກັບສີສຸກເດີ ມື້ນີ້ພີ່ນ້ອງເອີຍ. ຄືວ່າຊິອອກໄປກ່ອນພີ່ນ້ອງເອີຍ ເພາະວ່າໝົດລະ ເຮົາເລາະຢູ່ນີ້ ໂທລະສັບ ວ່າຊິຊື້ 14 Pro Max ຫັ້ນບໍ່ມີພີ່ນ້ອງເອີຍ. ດຽວເຮົາກະຊິໄປເລາະອີກຮ້ານໜຶ່ງ ດຽວຊິພາສີສຸກໄປ ວ່າຊິກິນ KFC ພີ່ນ້ອງ ເພາະວ່າຄົນມັນຫຼາຍໂພດ ແລ້ວກະບໍ່ໄດ້ກິນ ເພາະວ່າມັນຊິເສຍເວລາ ເພາະວ່າມັນໄດ້ຕໍ່ຄິວກັນຍາວນານໂພດພີ່ນ້ອງເອີຍ. ເອົາ ບາຍບາຍ ເຈີກັນໃໝ່ຄລິບໜ້າເດີພີ່ນ້ອງເດີ.